ຟ້າລາວສາຂານະຄອນຫຼວງ 2 ໄດ້ລົງແກ້ໄຂບັນຫາໄຟຕົກໄຟມອດໃນຍາມຮ້ອນ, ເຊິ່ງມີທັງໝົດເຈັດສາຍແຈກໃນຫ້າເມືອງຄື ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງປາກງື່ມ ແລະ ເມືອງສັງທອງ, ລວມທັງໝົດປະຕິບັດໄດ້ 18 ກິໂລແມັດ. ພາຍໃນໜຶ່ງອາທິດທີ່ຜ່ານມາ, ໄຟຟ້າລາວສາຂານະຄອນຫຼວງ 2 ໄດ້ລະດົມອ້າຍນ້ອງຫ້ອງການໄຟຟ້າປະຈຳເມືອງ ປະຕິບັດວຽກຕັດຕົ້ນໄມ້ອອກຈາກແລວຕາຂ່າຍ 22/0.4 ກິໂລໂວນ. ການລົງປະຕິບັດວຽກໃນຄັ້ງນີ້ມີທັງໝົດເຈັດສາຍແຈກໃນຫ້າເມືອງຄື ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງປາກງື່ມ ແລະ ເມືອງສັງທອງ, ລວມທັງໝົດປະຕິບັດໄດ້ 18 ກິໂລແມັດ, ຕັດຕົ້ນໄມ້ 66 ຕົ້ນ, ເຄືອໄມ້ 23 ຈຸດ. ຈຸດປະສົງແມ່ນເພື່ອສະໜອງກະແສໄຟຟ້າໃຫ້ມີຄວາມສະຖຽນລະພາບ, ປາສະຈາກບັນຫາໄຟຕົກໄຟມອດ, ໂດຍສະເພາະໃນໄລຍະລະດູແລ້ງ, ຍາມຮ້ອນ ທີ່ອາກາດອົບເອົ້າຄືປັດຈຸບັນ, ເຮັດໃຫ້ມີການຊົມໃຊ້ໄຟຟ້າເພີ່ມຂຶ້ນຫຼາຍ, ໂດຍສະເພາະການເປີດພັດລົມແອເຢັນຕ່າງໆ ແລະ ເຄື່ອງໃຊ້ໄຟຟ້າຫຼາຍຊະນິດ, ເຊິ່ງເຮັດໃຫ້ບາງຄັ້ງເກີດໄຟມອດໄຟດັບ. ດັ່ງນັ້ນ, ໄຟຟ້ານະຄອນຫຼວງ 2 ຈຶ່ງເອົາໃຈໃສ່ແກ້ໄຂບັນຫາດັ່ງກ່າວ ເພື່ອໃຫ້ປະຊາຊົນ ແລະ ສັງຄົມໄດ້ຊົມໃຊ້ໄຟຟ້າຢ່າງພຽງພໍ. ຖ້າພົບເຫັນຈຸດໃດທີ່ຕົ້ນໄມ້ໃກ້ແລວຕາຂ່າຍໄຟຟ້າ, ສາມາດໂທແຈ້ງໄດ້ທີ່ 1199 ຫຼື WhatsApp 020 2825 6536.